ນລາວຖືກເຂົາລ້ານລຸກລ້ຳ ຢຽບຢ່ຳອະທິປະໄຕ. ເຮົາຄົນລາວຢ່າມົວເສີຍດູດາຍ ຈົ່ງຮ່ວມໃຈສາມັກຄີ. ທີ່ນີ້ສະຖານີອອນລາຍຂອງພວກເຮົາ ປະຊາຊົນເສລີປະຊາທິປະໄຕລາວ ໂດຍແມ່ນຂ້າພະເຈົ້າ ສົມພອນ ສາຍເສດົນ ດຳເນີນລາຍການ. ກໍຕ້ອງຂໍເຄົາລົບທ່ານຜູ້ອາວຸໂສ, ທ່ານຜູ້ຊົງຄຸນນະວຸດທິ, ນັບຖື ແລະ ຮັກແພງມາຍັງພໍ່ແມ່ພີ່ນ້ອງເພື່ອນມິດ, ທ່ານສຸພາບສະຕີ ແລະ ທ່ານສຸພາບບຸລຸດທຸກໆທ່ານທີ່ຕິດຕາມລາຍການເຣດິໂອອອນລາຍຂອງພວກເຮົາ ທັງໃນ ແລະ ນອກປະເທດທົ່ວໂລກ. ມື້ນີ້ແມ່ນວັນສຸກ ວັນທີ 27 2013 ຕົງກັບແຮມ 8 ຄ່ຳ ເດືອນ 10 ພຸດທະສັກກະລາດ 2556 ພໍ່ແມ່ພີ່ນ້ອງ. ລາຍການຂອງພວກເຮົາວັນນີ້ກໍແມ່ນໄດ້ເອົາຄຳຖາມຂອງພໍ່ແມ່ພີ່ນ້ອງ ເພື່ອໃຫ້ທ່ານອາຈານ ສົມນຶກ ຟອງສຸວັນ ປະທານພັກເສລີປະຊາທິປະໄຕລາວ ໄດ້ຕອບຂໍ້ຂ້ອງໃຈຂອງພໍ່ແມ່ພີ່ນ້ອງ. ວັນນີ້ກໍຮູ້ສຶກວ່າຄຳຖາມນີ້ແມ່ນຫຼາຍສົມຄວນ ແລະ ກໍຕ້ອງໄດ້ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ທີ່ພວກເຮົານຳເອົາຄຳຖາມນັ້ນມາຕອບພໍ່ແມ່ພີ່ນ້ອງບໍ່ໄດ້ທັງໝົດທັງມວນເນາະ ເນາະ. ພວກເຮົາແມ່ນໄດ້ເລືອກເອົາ ເຫັນວ່າອັນໃດມັນສຳຄັນແກ່ຊາດແກ່ບ້ານແກ່ເມືອງ. ດັ່ງນັ້ນແລະ ກໍຕ້ອງໄດ້ຂໍໂທດຂໍອະໄພມານຳທຸກໆທ່ານມາອີກຄັ້ງໜຶ່ງ. ຢ່າໄດ້ເສຍອົກເສຍໃຈເນາະ ເນາະ. ຂຽນເຂົ້າມາເລື້ອຍໆເນາະ. ເທື່ອຫາກວ່າມັນໄປຮອດບ່ອນທີ່ວ່າກິນອົກກິນໃຈຂອງພໍ່ແມ່ພີ່ນ້ອງ ກໍຈະໄດ້ນຳເອົາມາຕອບເນາະ ເນາະ. ເພື່ອບໍ່ເປັນການເສຍເວລາ ກໍຈະເຂົ້າຄຳຖາມເລີຍເນາະອາຈານ. ສະບາຍດີອາຈານ. ສະບາຍດີ. ຄຳຖາມທີໜຶ່ງຂຽນມາວ່າ ຂ້າພະເຈົ້າໄດ້ຍິນຂ່າວວ່າ ຄະນະຜູ້ແທນສະພາເອີຣົບໄປຕິດຕາມຄວາມກ້າວໜ້າຂອງລັດຖະບານ ສືບສວນຫາທ່ານ ສົມບັດ ສົມພອນ. ຢາກຖາມທ່ານປະທານພັກເສລີປະຊາທິປະໄຕລາວວ່າ ມີຄວາມເຫັນຢ່າງໃດກ່ຽວກັບບັນຫານີ້? ຊ່ວຍອະທິບາຍໃຫ້ຟັງແດ່. ຂໍຂອບໃຈ. ວ່າຊັ້ນອາຈານ. ອັນກ່ຽວກັບບັນຫານີ້ນີ້ນາ ກ່ຽວກັບວ່າຄະນະຜູ້ແທນສະພາຂອງເອີຣົບໄປລາວເພື່ອສືບຂ່າວຫາຄວາມຄືບໜ້າຂອງນຳລັດຖະບານ ວ່າຊັ້ນເຖາະ ໃນການປ່ອຍຕົວທ່ານ ສົມບັດ ສົມພອນ ຫັ້ນ. ເຈົ້າ. ຄັນຊິເວົ້າມັນກໍມີຄວາມສຳຄັນຫຼາຍເດ້ ສຳຄັນເປັນພິເສດພຸ້ນແຫຼະ. ເຈົ້າ. ເພາະວ່າມັນຊີ້ເຖິງການພົວພັນທີ່ຈະລາບລື່ນ ຫຼືທີ່ຈະອັບເສົ້າເສຍຜົນປະໂຫຍດລະຫວ່າງ ສປປ ລາວ ກັບສະຫະພາບຢູໂຣບ. ເຈົ້າ. ຊຶ່ງມີສະມາຊິກຢູ່ 27 ປະເທດທີ່ຮັ່ງມີ ແລະ ກໍຈະເລີນສີວິໄລ. ເຈົ້າ. ບັດນີ້ຄັນເຮົາມາເບິ່ງຈັ່ງໜຶ່ງອີກວ່າ ການໄປຂອງຜູ້ແທນລັດຖະສະພາເອີຣົບນີ້ນະ. ເຈົ້າ. ມັນຍັງຢືນຢັນຢູ່ໃນຄວາມເກົ່າເດ້ ເຂົາເວົ້າຫັ້ນ ຢືນຢັນຢູ່ໃນຈຸດເດີມ. ເຈົ້າ. ຄືວ່າເວລາເຂົາໄປທຳອິດຫັ້ນນະ ເຂົາກໍບອກກັບລັດຖະບານວ່າ ການແກ່ຍາວເວລາໃຫ້ບັນຫາການລັກພາຕົວທ່ານ ສົມບັດ ສົມພອນ ນັ້ນ ຈືດຈາງໄປເອງນັ້ນຫັ້ນ ເປັນການຜິດພາດທີ່ສຸດ ເຂົາວ່າເດ້. ເຈົ້າ. ແລ້ວເຂົາໄປຊຸດນີ້ ເຂົາກໍເວົ້າຄືເກົ່າ. ເຈົ້າ. ເຈົ້າ. ໄປຊຸດນີ້ນີ້ ເຂົາກໍວ່າ ການປ່ອຍໃຫ້ກໍລະນີການຫາຍສາບສູນຂອງທ່ານ ສົມບັດ ສົມພອນ ແກ່ຍາວໄປເລື້ອຍໆ ໂດຍຫວັງວ່າເວລາຈະຊ່ວຍໃຫ້ເລື່ອງນີ້ຈາງຫາຍໄປນັ້ນ ເຈົ້າ ເປັນຄວາມຄິດທີ່ບໍ່ຖືກຕ້ອງ ແລະ ກົງກັນຂ້າມກັບຄວາມຈິງ. ຖືວ່າຜິດພາດທີ່ສຸດ. ອັນນີ້ເຂົາເນັ້ນໜັກຄືເກົ່ານະ. ເຈົ້າ. ເຈົ້າ. ເຂົາເວົ້າທຳອິດເຂົາກໍວ່າຈັ່ງຊີ້ ເຂົາໄປຊຸດນີ້ເຂົາກໍວ່າຈັ່ງຊີ້. ເຈົ້າ. ບັດນີ້ພວກເຂົາວ່າ ພວກເຂົາມີຄວາມຜິດຫວັງຫຼາຍທີ່ສຸດ. ເຂົາບໍ່ເຊື່ອເລີຍວ່າຢູ່ໃນກະຊວງການຕ່າງປະເທດຫັ້ນນະ ຈະໄດ້ຍິນພວກເພິ່ນພາກັນໂລມກັນວ່າຢູ່ກ້ອງວົງຈອນປິດຫັ້ນ ອາດບໍ່ແມ່ນທ່ານ ສົມບັດ ສົມພອນ ວ່າຊັ້ນ. ເຈົ້າ. ໂອ້ ວ່າໄປຊັ້ນເປັນ ວ່າໄປຈັ່ງຊັ້ນ ເຫັນບໍ່? ບໍ່ໜ້າອາຍຈັກດີເນາະ. ໂອ້ຍ ເຂົາລະວ່າເປັນເລື່ອງຕະຫຼົກທີ່ໂງ່ຈ້າທີ່ສຸດ. ເຈົ້າ. ລັດຖະບານ ສປປ ລາວ ຫັ້ນ ບໍ່ໄດ້ສົນໃຈຈະຕິດຕາມສືບຫາທ່ານ ສົມບັດ ສົມພອນ. ຖືກຕ້ອງແລ້ວຕົວນີ້. ເພາະວ່າເວລາເຂົາໄປຖາມຢ້ຽມຢາມລູກເມຍຂອງທ່ານ ສົມບັດ ສົມພອນ ນະ ລາວກໍບອກວ່າທາງການຕຳຫຼວດຫັ້ນໄດ້ຢຸດເຊົາສືບສວນແລ້ວ ວ່າຊັ້ນເດ. ໂອ້. ບັດນີ້ໄປຖາມກຸ່ມ NGO ຕ່າງໆຢູ່ຫັ້ນ ຄັນຊິເວົ້າແບບງ່າຍໆ ເຂົາກໍວ່າ ພັກລັດນີ້ຫ້າມບໍ່ໃຫ້ຜູ້ໃດເວົ້າເຖິງເລື່ອງສົມບັດ ສົມພອນ. ເຫັນບໍ່? ເຈົ້າ. ອັນນີ້ຈະແຈ້ງທີ່ສຸດເດ້ ເຫັນບໍ່? ຖືວ່າເພິ່ນຊິປິດງຽບໄປເລີຍ. ສະຫຼຸບແລ້ວຫັ້ນນະ ກໍແມ່ນວ່າພັກລັດບໍ່ໃຫ້ການຮ່ວມມືກັບສາກົນ ໂດຍສະເພາະກັບສະຫະພາບຢູໂຣບ ເຫັນບໍ່? ເຈົ້າ. ຍັງປົກປິດການລັກພາຕົວທ່ານ ສົມບັດ ສົມພອນ ຢູ່. ຄັນຊິເວົ້າກໍເປັນລັດຖະບານຂີ້ຕົວະຫັ້ນແຫຼະ ເປັນລັດຖະບານທີ່ຂາດຄວາມເຊື່ອຖື. ເຈົ້າ. ບັດນີ້ຖ້າເຮົາມາເບິ່ງວ່າ ໃນເມື່ອເປັນລັດຖະບານທີ່ຂາດຄວາມເຊື່ອຖືແລ້ວນີ້ ຜົນສະທ້ອນມັນຈະມີຫຍັງ ເຫັນບໍ່? ເຈົ້າ. ໃນເວທີສາກົນ ພັກລັດກໍຕ້ອງໄດ້ຮັບຜົນສະທ້ອນຢ່າງຮ້າຍແຮງທີ່ສຸດ ເຫັນບໍ່? ເຈົ້າ. ຕ້ອງເຂົ້າໃຈວ່າລັດຖະສະພາເອີຣົບຫັ້ນນະ ມີຢູ່ 27 ປະເທດທີ່ຮັ່ງມີ ແລະ ກໍຈະເລີນສີວິໄລ ເປັນປະເທດທີ່ປົກຄອງກັນດ້ວຍກົດໝາຍ, ປະຊາຊົນໄດ້ຮັບຄວາມຢູ່ເຢັນເປັນສຸກ, ມີສິດທິເສລີພາບເທົ່າທຽມກັນ. ເຈົ້າ. ແລະ ກໍລັດຖະສະພາເອີຣົບນີ້ມີໜ້າທີ່ສຳຄັນຢູ່ສາມປະການ ຄື ໜຶ່ງ ມີອຳນາດລົງມະຕິຮັບຮອງເອົາກົດໝາຍຂອງເອີຣົບ, ສອງ ມີສິດກວດກາການບໍລິຫານຕ່າງໆຂອງສະຖາບັນຕ່າງໆ ແລະ ສາມ ມີອຳນາດກວດກາງົບປະມານຂອງສະຫະພາບເອີຣົບ. ການລັກພາຕົວທ່ານສົມບັດ ສົມພອນນີ້ ມັນມີຜົນສະທ້ອນໄປເຖິງສະຖາບັນການເງິນ, ສະທ້ອນໄປເຖິງອົງການສະຫະປະຊາຊາດດ້ານສິດທິມະນຸດ, ເຈົ້າ. ສະທ້ອນໄປເຖິງພັນທະຕ່າງໆຂອງ ສປປ ລາວ ທີ່ມີກັບສາກົນ, ເຈົ້າ. ກວມໄປເຖິງການຊ່ວຍເຫຼືອຕ່າງໆ, ຈະແມ່ນການຊ່ວຍເຫຼືອສອງຝ່າຍ ຫຼື ຫຼາຍຝ່າຍ ແລະ ກໍກອງປະຊຸມສາກົນໃດໆກໍຕາມ ເຈົ້າ. ທີ່ມີ ສປປ ລາວ ເຂົ້າຮ່ວມຫັ້ນນະ, ເຂົາຈະຕ້ອງເອົາບັນຫາການລັກພາຕົວທ່ານສົມບັດ ສົມພອນນີ້ຂຶ້ນມາເວົ້າກ່ອນ ເຈົ້າ ເປັນສຳຄັນ. ເຈົ້າ. ທ່ານ ເຊິນເດີກາດ ທີ່ໄປຊຸດນີ້ນີ້ນະ ກໍເວົ້າວ່າພວກເຂົາຈະຕ້ອງໄດ້ນຳສະເໜີໃຫ້ກຸ່ມຝ່າຍຊ້າຍ ທີ່ຈະເດີນທາງໄປວຽງຈັນອີກໃນເດືອນຕຸລາຊິມານີ້ ເຈົ້າ ເຈົ້າ ເຈົ້າ. ຍົກເອົາບັນຫາການລັກພາຕົວທ່ານສົມບັດ ສົມພອນນີ້ຂຶ້ນມາເວົ້າເປັນຫົວຂໍ້ທີ່ສຳຄັນ ກ່ອນ ເຈົ້າ ຈະເວົ້າເລື່ອງບັນຫາອື່ນໆ ເຫັນບໍ່? ເຈົ້າ. ອັນນີ້ຖືວ່າຈະແຈ້ງທີ່ສຸດແລ້ວເດ້ ຖ້າເຮົາເບິ່ງໄປນີ້ໄດ້ ເຫັນບໍ່? ເຈົ້າ. ຖືວ່າເຂົາບໍ່ປ່ອຍເພິ່ນ ເຂົາບໍ່ປ່ອຍເພິ່ນແນ່ ເຫັນບໍ່? ເຈົ້າ. ອາດມີຄວາມເປັນໄປໄດ້ທີ່ ສປປ ລາວ ຫັ້ນນະ ຈະຖືກກີດກັ້ນບໍ່ໃຫ້ໄດ້ເຂົ້າເປັນສະມາຊິກຂອງສະພາສິດທິມະນຸດສະຫະປະຊາຊາດ ເຈົ້າ ແລະ ບໍ່ໄດ້ຮັບການຊ່ວຍເຫຼືອຕ່າງໆ ຫຼື ການຄ້າການລົງທຶນຕ່າງໆ ຈາກປະເທດສະມາຊິກສະພາຢູໂຣບ ເຈົ້າ ເພາະ ເຈົ້າ ເຂົາຖືວ່າ ສປປ ລາວ ນີ້ເປັນປະເທດຜະເດັດການ ລະເມີດຕໍ່ສິດທິມະນຸດຢ່າງຮ້າຍແຮງ ເຈົ້າ ຕ້ອງຖືກລົງໂທດ ເຫັນບໍ່? ເຈົ້າ. ແລ້ວກໍຍິ່ງໄປກວ່ານັ້ນຫັ້ນນະ ບັນດາປະເທດເອີຣົບຕ່າງໆຫັ້ນນະ ອາດຈະອັດປະຕູສະຖານທູດຂອງຕົນໜີໄປຊ່ວຍປະເທດອື່ນ ເຈົ້າ ດັ່ງທີ່ປະເທດສະວີເດັນເປັນຕົວຢ່າງມາແລ້ວ ກໍເປັນໄດ້ ເຈົ້າ ເຫັນບໍ່? ເຈົ້າ ອັນນີ້ໝາຍເຖິງຜົນຮ້າຍທີ່ຈະຕາມມາ ຍ້ອນການລັກພາຕົວທ່ານສົມບັດ ສົມພອນ ເຫັນບໍ່? ເຈົ້າ. ອັນນີ້ຢາກໃຫ້ທັດສະນະສັ້ນໆຈັ່ງຊີ້ແຫຼະ ເຈົ້າ. ກ່ຽວກັບບັນຫານີ້ວ່າຊັ້ນເຖາະ. ຄິດເອົານະທ່ານຜູ້ນຳເອີຍ ວ່າຊິເປັນແນວໃດກໍໄດ້. ຫົວຖາມຕໍ່ໄປວ່າ ກອງປະຊຸມວ່າດ້ວຍອາຊະຍາກຳຂ້າມຊາດທີ່ ສປປ ລາວ ເປັນເຈົ້າພາບ ຈັດຂຶ້ນທີ່ນະຄອນວຽງຈັນ ວັນທີ 15 ເຖິງວັນທີ 18 ເດືອນ 9 2013 ນີ້, ທ່ານປະທານພັກເສລີປະຊາທິປະໄຕລາວ ມີຄວາມຄິດເຫັນຢ່າງໃດ ແລະ ຈະມີຜົນເສຍຜົນໄດ້ຢ່າງໃດ? ວ່າຊັ້ນອາຈານ. ໃນຄວາມເປັນຈິງແລ້ວ ກ່ຽວກັບເລື່ອງນີ້ນີ້ ພວກເຮົາກໍເຄີຍໄດ້ຖະແຫຼງການໄປກ່ອນແລ້ວວ່າ ພັກລັດ ສປປ ລາວ ຫັ້ນ ຢູ່ເບື້ອງຫຼັງອາຊະຍາກຳຂ້າມຊາດ ເຫັນບໍ່? ເຈົ້າ ເຈົ້າ. ບາດນີ້ພວກເຮົາຕ້ອງເຂົ້າໃຈ ອັນສະພາບຄວາມເປັນຈິງໃນລາວຫັ້ນນະ ທີ່ວ່າມັນເນືອງນັນກັນຢູ່ໃນທົ່ວໂລກປັດຈຸບັນນີ້ນະ ແມ່ນເລື່ອງອາຊະຍາກຳຕ່າງໆເກີດຂຶ້ນຢູ່ພາຍໃນປະເທດ ໂດຍແມ່ນລັດຖະບານພັກລັດ ສປປ ລາວ ຫັ້ນ ຢູ່ເບື້ອງຫຼັງ ເປັນຜູ້ສົມຮູ້ຮ່ວມຄິດ ເຫັນບໍ່? ເຈົ້າ ເຈົ້າ. ຈະແມ່ນການລັກພາຕົວທ່ານສົມບັດ ສົມພອນ ຫຼື ຈະແມ່ນການຊື້ອາວຸດຈາກເກົາຫຼີເໜືອ, ການຕັ້ງກາຊິໂນເພື່ອຟອກເງິນ, ເຈົ້າ. ການເຮັດເງິນປອມ, ການຄ້າຢາເສບຕິດ, ຄ້າມະນຸດ, ລ້ວນແລ້ວແຕ່ອົງການຈັດຕັ້ງສາກົນຫັ້ນຕ້ອງຕິຕຳໜິຢູ່ຕະຫຼອດ, ທັກທ້ວງໃຫ້ຢຸດເຊົາ ເຫັນບໍ່? ເຈົ້າ. ໃຫ້ພັກລັດຫັ້ນປະຕິບັດຕາມສົນທິສັນຍາທີ່ໄດ້ເຊັນກັນມາແລ້ວຫັ້ນນະ. ເຈົ້າ ເຈົ້າ. ກັບສາກົນຫັ້ນນະ. ແລ້ວກະກ່ຽວກັບການຕົກລົງກັນຢູ່ໃນກອງປະຊຸມຄັ້ງກ່ອນ ຄັ້ງທີ 8 ຫັ້ນ. ເຈົ້າ. ກອງປະຊຸມລັດຖະມົນຕີອາຊຽນ ແລະກະອາຊຽນບວກ 3 ນີ້ນະ, ອາຊຽນບວກ 3 ມັນກະມີຈີນ, ມີເກົາຫຼີໃຕ້, ມີຍີ່ປຸ່ນ, ອັນກ່ຽວກັບອາຊະຍາກຳຂ້າມຊາດຄັ້ງທີ 9 ນີ້, ຄັນຊິເວົ້າໃຫ້ມັນຖືກແທ້ໆຫັ້ນນະ, ກະແມ່ນວ່າບັນດາປະເທດກຸ່ມອາຊຽນຕ່າງໆນີ້ນະ ເຂົ້າມາຈີ້ຈຸດບີບຮັດພັກລັດໃຫ້ເຖິງບ້ານເລີຍຫັ້ນແຫຼະ ຄັນຊິເວົ້ານະ, ເພື່ອໃຫ້ພັກລັດຫັ້ນໄດ້ຢຸດເຊົາກະທຳການຕ່າງໆທີ່ມີລັກສະນະກໍ່ອາຊະຍາກຳ. ເຈົ້າ. ເພາະວ່າມັນສ້າງຄວາມເດືອດຮ້ອນ, ສ້າງຄວາມປັ່ນປ່ວນ, ບໍ່ມີຄວາມສະຫງົບໃຫ້ແກ່ສັງຄົມຢູ່ໃນລາວ ແລະກະຢູ່ໃນພາກພື້ນຄືກັນ, ລວມໄປເຖິງເຮັດໃຫ້ມີການແຕກແຫງລະຫວ່າງ ອັນການພົວພັນລະຫວ່າງອາຊຽນກັບສະຫະພາບຢູໂຣບອີກ. ເຈົ້າ. ເປັນການເສຍຫາຍຢ່າງໃຫຍ່ຫຼວງທີ່ສຸດ ເຫັນບໍ່? ເຈົ້າ. ບັດນີ້ຢູ່ໃນກອງປະຊຸມຍ່ອຍນະ, ເພາະວ່າໃນກອງປະຊຸມອັນນີ້ກໍມີກອງປະຊຸມຍ່ອຍເດ້, ພວກຄະນະອາວຸໂສ ພວກອັນນັ້ນ ເຂົາກໍມີກອງປະຊຸມກັນຍ່ອຍໆໄປ. ເຈົ້າ. ແຕ່ຢູ່ໃນກອງປະຊຸມຍ່ອຍຫັ້ນ ເຂົາກໍຕ້ອງຕິເພິ່ນເດ້, ເຂົາກໍຕ້ອງຕິ, ເຂົາກໍບອກວ່າໃຫ້ເພິ່ນແກ້ເລື່ອງອັນການລັກພາຕົວທ່ານສົມບັດ ສົມພອນ. ເຈົ້າ. ແກ້ເລື່ອງການຄ້າຢາເສບຕິດ ການຄ້າມະນຸດ ເຈົ້າ ຕ່າງໆເຫຼົ່ານີ້ ເຫັນບໍ່? ອັນນີ້ເຂົາກໍບອກເພິ່ນເດ້ ເຫັນບໍ່? ອັນທີ່ມັນເປັນອາຊະຍາກຳຢູ່ແລ້ວ ເປັນອາຊະຍາກຳ. ການລັກພາຕົວທ່ານສົມບັດ ສົມພອນບໍ ຫຼືວ່າການຈັບຊາວເກົາຫຼີເໜືອເກົ້າຄົນສົ່ງຄືນໄປທໍລະມານ ຫຼືຂ້າຖິ້ມຫັ້ນນະ. ເຈົ້າ ເຈົ້າ ເຈົ້າ. ການປ່ອຍໃຫ້ຫວຽດນາມເຂົ້າມາຢ່າງຫຼວງຫຼາຍ ບໍ່ຖືກຕ້ອງຕາມກົດໝາຍ ເຫັນບໍ່? ເຈົ້າ. ແລະການໃຫ້ລູກເມຍຂອງພະນັກງານພັກລັດ ຜູ້ມີອຳນາດອິດທິພົນ ເປັນນາຍໜ້າຕົວະຍົວະເອົາລູກຫຼານຂອງປະຊາຊົນນີ້ ໃສ່ລົດແວ່ນດຳຂ້າມຂົວມິດຕະພາບ ໄປບຳເລີພວກນັກທຸລະກິດ ເຈົ້າ ຕ່າງຊາດຢູ່ປະເທດໄທ ເຈົ້າ ຕ່າງໆຫັ້ນ ລ້ວນແລ້ວແຕ່ເປັນອາຊະຍາກອນຂ້າມຊາດທັງນັ້ນເດ້ ຕ້ອງ ເຈົ້າ ຖືກດຳເນີນຄະດີ. ເຈົ້າ. ຖ້າເຮົາມາວິໄຈເບິ່ງນະ ໃນຄຳປາໄສຂອງທ່ານ ທອງວັນ ແສງອາພອນ ປະທານກອງປະຊຸມວ່າຊັ້ນເຖາະ ເຈົ້າ ແລະກະທ່ານ ທອງສິງ ທຳມະວົງ ນາຍົກລັດຖະມົນຕີ ເຫັນວ່າພັກລັດ ສປປ ລາວ ນີ້ ໄດ້ກາຍເປັນເຄື່ອງມືຮັບໃຊ້ຜົນປະໂຫຍດຂອງກຸ່ມແກ້ງອາຊະຍາກຳຂ້າມຊາດຢ່າງຫຼີກລ່ຽງບໍ່ໄດ້. ເຈົ້າ. ຍ້ອນວ່າເປັນລັດຖະບານທີ່ບໍ່ມີຄວາມສາມາດໃນດ້ານການພັດທະນາ ເຈົ້າ ທາງດ້ານເສດຖະກິດສັງຄົມ. ເຈົ້າ. ບັດນີ້ເພິ່ນຢາກພັດທະນາເສດຖະກິດຕະຫຼາດການຄ້າເສລີ ແຕ່ວ່າເພິ່ນຊ້ຳພັດຍັງຢາກຮັກສາອຳນາດຜະເດັດການພັກດຽວ ເຫັນບໍ່? ມັນຂັດແຍ່ງກັນເດ້ ເຈົ້າ ອັນນີ້ ເຫັນບໍ່? ສະນັ້ນມັນໂລດຈຳກັດຂອບເຂດຄວາມສາມາດຂອງປະຊາຊົນ ແຕ່ມັນພັດໄປສ້າງເງື່ອນໄຂສະດວກໃຫ້ພັກລັດຫັ້ນມີໂອກາດສ້າງຮັ່ງຄູນມີ ສ້າງຄວາມລ່ຳລວຍໃຫ້ແກ່ຕົນເອງ ແລະ ຈຸ້ມເຈື້ອວົງຕະກຸນ ເຫັນບໍ່? ເຈົ້າ. ອັນນີ້ມັນຜິດພາດທີ່ສຸດ ເຫັນບໍ່? ເຈົ້າ. ພັກລັດຫັ້ນນະ ຄັນຊິເວົ້າແລ້ວ ກາຍເປັນອາຊະຍາກອນທາງດ້ານເສດຖະກິດໄປໃນຕົວຢ່າງຫຼີກລ່ຽງບໍ່ພົ້ນ. ເຈົ້າ. ເພາະວ່າເພິ່ນໃຫ້ຕ່າງປະເທດຫັ້ນເຂົ້າມາຂຸດຄົ້ນ ເອົາຕົວຢ່າງຂຸດຄົ້ນບໍ່ຄຳຕ່າງໆ ໄດ້ 20% ວ່າຊັ້ນເຖາະ. ເຈົ້າ ເຈົ້າ. ໃຫ້ບໍລິສັດຈີນ ບໍລິສັດຫວຽດນາມ ເຂົ້າມາສຳປະທານທີ່ດິນລາຄາຖືກໆ 45 ປີ 75 ປີ 95 ປີ ຈັ່ງຊັ້ນ ເຫັນບໍ່? ເຈົ້າ. ມັນກໍເປັນການປ່ອຍໃຫ້ເຂົາມາຍຶດເອົາບ້ານເອົາເມືອງເຈົ້າໄປໃນໂຕຫັ້ນແຫຼະ ເຫັນບໍ່? ເຈົ້າ. ແລ້ວຍັງຈະໃຫ້ທາງບໍລິສັດຫວຽດນາມສຳຫຼວດບໍ່ແຮ່ອີ່ຫຍັງຕ່າງໆອີກໄດ໋ນີ້ໄດ໋ ເຫັນບໍ່? ເຈົ້າ. ແລ້ວກໍວ່າຊິໃຫ້ເຂົາລົງທຶນ ພັກລັດຫັ້ນໄດ້ແຕ່ 10%. ເຈົ້າ. ຊຶ່ງບໍ່ມີປະເທດໃດໃນໂລກນີ້ນະ ເຂົາເຮັດນະ ເຫັນບໍ່? ອັນນີ້ກໍຖືວ່າເປັນອາຊະຍາກອນຂາຍຊາດແລ້ວບໍ່ ເຫັນບໍ່? ເຈົ້າ ເຈົ້າ. ຈັ່ງວ່າເລື່ອງນີ້ນະ ພວກເຮົາປະຊາຊົນລາວທັງຊາດນະ ເຫັນບໍ່? ທີ່ຮັກຫອມເສລີປະຊາທິປະໄຕຫັ້ນ ຈະຕ້ອງຮຽກຮ້ອງໃຫ້ລັດຖະມົນຕີອາຊຽນ ເຈົ້າ ແລະກະອາຊຽນບວກສາມ ຈົ່ງໄດ້ບີບຮັດພັກລັດ ສປປ ລາວ ນີ້ນະ ໃຫ້ຍຸຕິພຶດຕິກຳທີ່ມີລັກສະນະອາຊະຍາກຳຂ້າມຊາດຈັ່ງຊີ້ນະ. ເຈົ້າ. ເພາະມັນສ້າງຄວາມເດືອດຮ້ອນໃຫ້ປະຊາຊົນລາວ. ເຈົ້າ. ແລະ ບີບຮັດໃຫ້ສົ່ງທ່ານສົມບັດ ສົມພອນຄືນ ເຈົ້າ ສູ່ຄອບຄົວຂອງເຂົາ ເຫັນບໍ່? ເຈົ້າ. ພ້ອມດ້ວຍນຳເອົາຜູ້ຮັບຜິດຊອບໃນເລື່ອງນີ້ ເປັນຕົ້ນທ່ານ ອາສາງ ລາວລີ, ທ່ານ ທອງບັນ ແສງອາພອນ, ທ່ານ ວິໄລ ດວງມະນີ ນີ້ ເຈົ້າ. ເອົາມາດຳເນີນຄະດີ ເຫັນບໍ່? ເຈົ້າ. ອັນນີ້ຢາກສະເໜີຈັ່ງຊັ້ນເດ້ ກ່ຽວກັບເລື່ອງນີ້ ຢາກໃຫ້ທັດສະນະຈັ່ງຊີ້ແຫຼະເນາະ ກ່ຽວກັບບັນຫານີ້. ເຈົ້າ ກໍຫວັງວ່າເພິ່ນຜູ້ຖາມມາກໍຊິລະອຽດຂຶ້ນຫຼາຍເຕີບເນາະ. ແລະ ຜູ້ຕໍ່ໄປຂຽນມາວ່າ ດຽວນີ້ຫວຽດນາມເລັ່ງຂຸ້ນຂ້ຽວອົບຮົມພະນັກງານຂອງພັກລັດຢ່າງເຄັ່ງຮ້ອນ, ແຕ່ລະແຂວງແຮກສ່ຽວກໍມີການຊ່ວຍເຫຼືອຢ່າງໃກ້ຊິດ. ມັນຊິເປັນໄປໄດ້ບໍ່ວ່າຫວຽດນາມນີ້ຊິຢຸດເຊົາຄວບຄຸມລາວ? ກະລຸນາຊ່ວຍອະທິບາຍໃຫ້ຄົນລາວຜູ້ຮັກຊາດຢ່າງຫຼານນີ້ໄດ້ຟັງແດ່. ບາງເທື່ອອາດຈະມີອັນໃດອັນໜຶ່ງຊ່ວຍພວກທ່ານໄດ້. ຂໍຂອບໃຈ ວ່າຊັ້ນອາຈານ. ກໍຂອບໃຈທີ່ພວກຫຼານໄດ້ຖາມມາ ສົ່ງຂໍ້ຄວາມເຂົ້າມາ ກ່ຽວກັບບັນຫານີ້ນີ້ ພວກເຮົາກໍເຄີຍໄດ້ເວົ້າມາຫຼາຍແລ້ວ ກ່ຽວກັບເລື່ອງຫວຽດນາມຢູ່ໃນລາວນີ້ນະ ເຫັນບໍ່? ເຈົ້າ. ແຕ່ວ່າທຸກຢ່າງມັນກໍມີອັນປ່ຽນແປງ ແລະ ອັນທີ່ຍັງບໍ່ທັນປ່ຽນແປງກໍມີ ເຫັນບໍ່? ເຈົ້າ. ກ່ຽວກັບບັນຫານີ້ນີ້ ພວກເຮົາກໍເຄີຍໄດ້ອອກຖະແຫຼງການມາແລ້ວວ່າ ຫວຽດນາມຫັ້ນນະ ມີນະໂຍບາຍຢຸດເຊົາຄວບຄຸມລາວ ເຫັນບໍ່? ເຈົ້າ. ຫວຽດນາມຫັ້ນໄດ້ປະຕິບັດຕາມເງື່ອນໄຂຂໍຊື້ອາວຸດສົງຄາມຈາກສະຫະລັດ, ຢຸດຕິຄວບຄຸມ ແລະ ແຊກແຊງລາວອີກຕໍ່ໄປ, ປະໃຫ້ລາວແກ້ໄຂບັນຫາລາວເອງຕາມແນວທາງສັນຕິວິທີ. ເຈົ້າ. ເມື່ອມີການເລືອກຕັ້ງ, ຫວຽດນາມກໍຈະບໍ່ເຂົ້າຫຍຸ້ງກ່ຽວໃດໆທັງສິ້ນ, ໃຫ້ປະຊາຊົນລາວເລືອກເອົາຕາມຄວາມເພິ່ງພໍໃຈຂອງພວກເຂົາຢ່າງເສລີ ເຫັນບໍ່? ສິ່ງທີ່ຍັງຄ້າງຄາຢູ່ໃນປັດຈຸບັນນີ້ ກໍຄືຍັງມີນັກປະຕິວັດຫົວຮຸນແຮງ ຜະເດັດການຊ້າຍຈັດ ເຈົ້າ. ຍັງຕ້ອງການອຳນາດຢູ່, ຈຶ່ງສວຍໃຊ້ຄວາມຊິນເຄີຍອັນເກົ່າແກ່ ແລະ ຄວາມສຳພັນກັບຄະນະພັກລັດຂອງ ສປປ ລາວ ໃນເມື່ອກ່ອນນັ້ນ ເຈົ້າ. ເຂົ້າມາເກາະຫ້ອຍ ມີອຳນາດບີບບັງຄັບຄວບຄຸມພັກລັດຢູ່. ແຕ່ລັດຖະບານ ສສ ຫວຽດນາມ ກໍຈະລົງໂທດພວກເຂົາຢ່າງເດັດຂາດ ຖ້າພວກເຂົາຍັງດື້ດ້ານ. ສະຫຼຸບງ່າຍໆ ກໍຄືໝາຍຄວາມວ່າ ລັດຖະບານ ສສ ຫວຽດນາມຫັ້ນມີນະໂຍບາຍຢຸດເຊົາຄວບຄຸມ ແລະ ແຊກແຊງລາວແລ້ວ, ແຕ່ໃນພາກປະຕິບັດ ພວກເຮົາຍັງເຫັນວ່າຫວຽດນາມຫັ້ນນະ ຍັງມີການກ່ຽວພັນກັບ ສປປ ລາວ ຢູ່ ເຫັນບໍ່? ເຈົ້າ ເຈົ້າ. ສະນັ້ນ ເມື່ອການແກ້ໄຂບັນຫາລາວມັນໄດ້ກ້າວເຂົ້າມາຮອດຈຸດນີ້ແລ້ວ, ພວກເຮົາຈະຕ້ອງເບິ່ງວ່າອັນໃດມັນເປັນບັນຫາທຳມະດາ ບໍ່ຮຸນແຮງ ເຈົ້າ ແລະ ອັນໃດເປັນບັນຫາທີ່ຮ້າຍແຮງ ມີຜົນຮ້າຍໃຫ້ແກ່ປະເທດຊາດ ແລະ ພວກເຮົາຄວນຈະເລັ່ງຕອບຕ້ານບັນຫາໃດ. ອັນນີ້ເຮົາຢາກໃຫ້ທັດສະນະຈັ່ງຊັ້ນ. ເຈົ້າ. ບັດນີ້ກ່ຽວກັບເລື່ອງວ່າຫວຽດນາມຝຶກອົບຮົມເຈົ້າໜ້າທີ່ສະມາຊິກພັກຢ່າງຫຼວງຫຼາຍ ຢ່າງເຄັ່ງຮ້ອນນີ້ວ່າຊັ້ນເຖາະ. ເຈົ້າ ເຈົ້າ. ໃຫ້ຮູ້ຈັກລັດທິມາກເລນິນ, ໃຫ້ຮູ້ຈັກການພັດທະນາເສດຖະກິດ, ເຈົ້າ ໃຫ້ຮູ້ຈັກການສຳຫຼວດກວດກາພັກລັດຢ່າງຄັກແນ່ ເຫັນບໍ່? ເຈົ້າ. ຫວຽດນາມກໍບອກເດ້ວ່າ ຜູ້ໃດຜິດກໍຕ້ອງໃຫ້ວ່າຜິດ ອັນ ເຈົ້າ ໃນການສຳຫຼວດກວດກາຫັ້ນນະ ເຫັນບໍ່? ເຈົ້າ. ຜູ້ໃດຖືກກໍໃຫ້ວ່າຖືກ ບໍ່ແມ່ນວ່າຄະນະກຳມະການສູນກາງພັກເຮັດຜິດກໍຊິບໍ່ກວດເຂັ້ມງວດ ເຫັນບໍ່? ອັນນີ້ເຂົາກໍບອກເພິ່ນເດ້ ເຫັນບໍ່? ເຈົ້າ. ການເວົ້າຈັ່ງຊີ້ນີ້ເຮົາກໍຖືວ່າຖືກຕ້ອງຫັ້ນເດ້ ກໍຖືວ່າເປັນການດີ ເຫັນບໍ່? ເຈົ້າ. ພວກເຮົາເຫັນວ່າເລື່ອງອັນນີ້ນີ້ ມັນກໍເປັນເລື່ອງທຳມະດາ ໃນເມື່ອຫວຽດນາມຮູ້ຈັກ ແລະ ເຂົ້າໃຈດີ ເຖິງມື້ວັນເວລາທີ່ຫວຽດນາມຈະຕ້ອງວາງມື ຍຸຕິຄວບຄຸມລາວ ຕາມທີ່ໄດ້ຕົກລົງກັນກັບສາກົນ ແລະ ກຸ່ມພາຄີຮ່ວມ 15 ປະເທດຫັ້ນນະ. ເຈົ້າ. ເຂົາຮູ້ຈັກ ແລະ ພວກເຂົາຫັ້ນກໍຈະຕ້ອງເລັ່ງສິດສອນໃຫ້ຄະນະພັກລັດ ຊຶ່ງຖືວ່າເປັນຫົວເມືອງຂຶ້ນໃນເມື່ອກ່ອນວ່າຊັ້ນເຖາະ ເຫັນບໍ່? ເຈົ້າ. ເຈົ້າ. ໃຫ້ຮູ້ຈັກທິດທາງ ແລະ ກະອຸດົມການສັງຄົມນິຍົມສືບຕໍ່ໄປ ເຫັນບໍ່? ເຈົ້າ. ສ່ວນວ່າອັນໃນຂັ້ນຕໍ່ໄປ ຫຼັງຈາກເພິ່ນປາມືແລ້ວວ່າມັນຈະໄດ້ໜ້ອຍໄດ້ຫຼາຍຫັ້ນ ອັນນັ້ນຫັ້ນຈັ່ງວ່າໄປອີກ ເປັນເລື່ອງໜຶ່ງໃນອະນາຄົດນະ ເຫັນບໍ່? ເຈົ້າ ເຈົ້າ. ເພາະປົກກະຕິແລ້ວນະ ເກືອບຈະວ່າ 99% ນະ ເຫັນບໍ່? ເຈົ້າ. ຜູ້ທີ່ຊັງຄອມມິວນິດຫຼາຍກວ່າໝູ່ ແມ່ນຜູ້ທີ່ເຄີຍຢູ່ພາຍໃຕ້ອຳນາດຄອມມິວນິດປົກຄອງຫັ້ນແຫຼະ ເຫັນບໍ່? ເຈົ້າ. ແມ່ນພວກນັ້ນຊັງຫຼາຍກວ່າໝູ່. ເຈົ້າ ເຫັນບໍ່? ເຈົ້າ. ອັນນີ້ ໄດ້ເຄີຍຊີມລົດມາເອງ ພໍໄດ້ຊີມລົດຊາດມາແລ້ວເດ້ ເຫັນບໍ່? ເຈົ້າ. ບັດນີ້ເຮົາຢາກມາສົມທຽບວ່າ ໃນເມື່ອກ່ອນຝຣັ່ງປົກຄອງຫັ້ນນະ ກ່ອນຝຣັ່ງຈະມອບເອກະລາດສົມບູນໃຫ້ລາວປີ 1953 ຫັ້ນ ເຈົ້າ. ພວກເຂົາກໍໄດ້ຕັ້ງໂຮງຮຽນການປົກຄອງ ໂຮງຮຽນອົບຮົມພວກສະໝຽນບໍ ແລ້ວກະທາງທະຫານເຂົາກໍເອົາໄປໂຮມໄວ້ເຊໂນ ເຫັນບໍ່? ເຈົ້າ. ເພື່ອວ່າໃຫ້ໄດ້ຮຽນຮູ້ວ່າວິທີປັບປຸງກອງທັບຂອງຕົນເອງເປັນຈັ່ງໃດ ເຫັນບໍ່? ເຈົ້າ. ອັນນີ້ເຮົາຖືວ່າເປັນເລື່ອງທຳມະດາ ຄັນຊິເວົ້າຫັ້ນນະ ເຫັນບໍ່? ກ່ອນຊິວາງມື ເຫັນບໍ່? ເຈົ້າ. ສະນັ້ນ ບັນຫາທີ່ວ່າຫວຽດນາມອົບຮົມສະມາຊິກພັກລັດໃຫ້ເຂົ້າໃຈເລື່ອງສັງຄົມນິຍົມບໍ? ສຳຫຼວດກວດກາກັນບໍ? ຜູ້ໃດຜິດຜູ້ໃດຖືກບໍ? ຄວນລົງໂທດ ຄວນປະຕິບັດຕາມລະບຽບກົດໝາຍຫັ້ນ ອັນນັ້ນຫັ້ນ ເຮົາກໍຖືວ່າອັນນີ້ນີ້ ກະເປັນການຖືກຕ້ອງ ຖືວ່າເປັນເລື່ອງປົກກະຕິວ່າຊັ້ນເຖາະ. ເຈົ້າ. ບັດນີ້ບັນຫາສຳຄັນທີ່ເຮົາເຫັນວ່າເປັນອັນຕະລາຍຕໍ່ປະເທດຊາດນີ້ນະ ກະແມ່ນບັນຫາພວກເກາະຫ້ອຍຫົວຮຸນແຮງຫັ້ນ ເຫັນບໍ່? ເຈົ້າ. ທີ່ຍັງຕ້ອງການອຳນາດຢູ່ ເຂົ້າມາບີບຮັດແຕ່ລະແຂວງແຫກສ່ຽວເດ້. ເຈົ້າ. ແລ້ວກະໃຫ້ຖືວ່າແຕ່ລະແຂວງນັ້ນກະເປັນ ເພິ່ນກະເປັນເຈົ້າອານານິຄົມວ່າຊັ້ນເຖາະ ຢາກເຮັດຫຍັງກະເຮັດຕາມໃຈວ່າຊັ້ນເຖາະ ເຫັນບໍ່? ເຈົ້າ ເຈົ້າ ເຈົ້າ. ເປັນຕົ້ນວ່າຢູ່ທາງພາກໃຕ້ນີ້ນະ ແຂວງສາລະວັນບໍ ດົງບໍລະເວນບໍ ເຈົ້າ. ແຖວບ້ານນາກະລາບໍນີ້ນະ ເຫັນບໍ່? ເຈົ້າ ເຈົ້າ. ຫວຽດນາມນີ້ກໍໄປຈ້າງຄົນເດ້ ໄປຈ້າງຄົນຢູ່ໃນແຕ່ລະບ້ານຫັ້ນແຫຼະ ເຫັນບໍ່? ເຈົ້າ. ຄົນຢູ່ໃນບ້ານໃນເຮືອນຈະມີເທົ່າໃດຄົນກໍຕາມ ຂ້ອຍຈ້າງຈະໄປຖາງປ່າ ເຫັນບໍ່? ເຈົ້າ. ຖາງໃຫ້ຜູ້ລະ 50 ບາດ. ເຈົ້າ. ໄປຖາງໄດ້ພໍໃຈເຂົາແລ້ວ ບາດນີ້ ເຂົາກໍລ້ອມຮົ້ວໄວ້ ລ້ອມຮົ້ວ ເຈົ້າ ແລ້ວເຂົາກໍເຂົ້າໄປຢູ່ ໄປປຸກໄປສ້າງຢູ່ຫັ້ນ ແລ້ວບໍ່ໃຫ້ພວກນີ້ເຂົ້າໄປໄດ້ ເຫັນບໍ່? ເຈົ້າ. ອັນນີ້ມັນສ້າງຄວາມເຈັບແສບໃຫ້ແກ່ປະຊາຊົນເຫຼືອທີ່ສຸດ. ບາດນີ້ປະຊາຊົນໄປຖາມຫວຽດນາມ ເປັນຫຍັງເຈົ້າຈັ່ງເຮັດຈັ່ງຊີ້ໃຫ້ພວກຂ້ອຍ ວ່າຊັ້ນເດ. ເຈົ້າ. ແລ້ວເຂົາກໍເລີຍຕອບວ່າ ເອົ້າ ອັນນີ້ລັດຖະບານຈະມອບໃຫ້ພວກຂ້ອຍໝົດແລ້ວເດ້ ວ່າຊັ້ນເດ. ເຈົ້າ. ອັນນີ້ນີ້ນະ ເຫັນບໍ່? ເຈົ້າ. ອັນນີ້ພວກເຮົາຖືວ່າເປັນອັນຕະລາຍຮ້າຍແຮງທີ່ສຸດເດ້ ເຫັນບໍ່? ເຈົ້າ. ຖືວ່າຫວຽດນາມຖືວ່າເປັນດິນດອນຕອນຫຍ້າຂອງຫວຽດນາມ. ຖືວ່າເປັນ ມີແຕ່ຈ້າງຄົນລາວເຮົານີ້ໄປຖາງໃຫ້ ຈ້າງຄົນລາວໄປຖາງໃຫ້ ແລ້ວອັນນີ້ນີ້ມັນເປັນການຢຽບຢ່ຳນ້ຳໃຈຂອງຄົນລາວເຮົາເຫຼືອທີ່ສຸດເດ້. ເຈົ້າ ເຈົ້າ. ສະນັ້ນຈັ່ງວ່າໂຕນີ້ເປັນບັນຫາທີ່ວ່າພວກເຮົາທຸກຄົນຈະຕ້ອງກ່າວປະນາມວ່າຊັ້ນເຖາະ. ເຈົ້າ. ບັດນີ້ເຮົາຢາກມາເບິ່ງວ່າ ເປັນຫຍັງບັນຫາຈັ່ງຊີ້ຈັ່ງເກີດຂຶ້ນ ເຫັນບໍ່? ບັນຍາກາດສະພາບການໃນປັດຈຸບັນນີ້ ແທນທີ່ວ່າຈະມີຄວາມສ້າງສັນກັນຫັ້ນນະ ເຫັນບໍ່? ເຈົ້າ. ເປັນຫຍັງຈັ່ງມີສາເຫດອັນນີ້? ແລ້ວເຮົາຈະມາເບິ່ງສາເຫດຕົ້ນຕໍນີ້ມາຈາກວ່າ ແມ່ນພັກລັດຫັ້ນນະ ເພິ່ນຢາກແກ່ຍາວ ຢາກບ້ຽວສັນຍາວ່າຊັ້ນເຖາະ ຢາກບິດເບືອນຈາກສາກົນ ແລະ ກຸ່ມພາຄີຮ່ວມ 15 ປະເທດ ໃນການແກ້ໄຂບັນຫາລາວ ໃຫ້ມີການເລືອກຕັ້ງເອົາພັກໃນປີ 2014 ຫັ້ນ. ເຈົ້າ. ແລະ ບັດນີ້ເພິ່ນກະທຳໂຕເປັນຜູ້ປະຕິບັດຕາມເງື່ອນໄຂຂອງສາກົນ ເຂົາວ່າມາຈັ່ງໃດຂ້ອຍເຮັດແລ້ວເດ້ ແຕ່ວ່າເພິ່ນໂລດມອບໜ້າທີ່ອັນນີ້ໃຫ້ຝ່າຍແຂງເປັນຜູ້ຮັບຜິດຊອບ. ເຈົ້າ. ຮັກສາຄວາມສະຫງົບ ແລະ ກໍ ເຈົ້າ ສວຍໃຊ້ຊ່ອງວ່າງອັນນີ້ນະ ເອົາແຂວງແຫກສ່ຽວຫັ້ນມາເວົ້າກັນ. ລັດຖະບານເອງເພິ່ນກໍວ່າບໍ່ຈັກ ອັນນັ້ນເປັນເລື່ອງຂອງແຂວງ ແຂວງເຂົາວ່າກັນເອງເປັນແຂວງແຮກສ່ຽວ ເຫັນບໍ່? ເຈົ້າ. ອັນນີ້ນີ້ກໍເຮັດໃຫ້ສາກົນ ແລະ ກຸ່ມພາຄີຮ່ວມ 15 ປະເທດຫັ້ນ ງົງໄປຄືກັນເດ້ ເຫັນບໍ່? ເຈົ້າ. ເພາະວ່າຄວາມເຂົ້າໃຈຂອງສາກົນ ແລະ ກຸ່ມ 15 ປະເທດຫັ້ນ ເຂົ້າໃຈວ່າ ອັນແຂວງແຮກສ່ຽວຫັ້ນເປັນທຳມະດາ ຄືກັນກັບອັນເພື່ອນມິດທຳມະດານີ້ແຫຼະ ເຈົ້າດີຕໍ່ຂ້ອຍ ຂ້ອຍດີຕໍ່ເຈົ້າ ບໍ່ຮູ້ຈັກວ່າ ເຈົ້າ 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 ພວກເພິ່ນຈະມີແຜນຊ້ອນຢູ່ໃນຫັ້ນ ເພື່ອຂັດຂວາງການອັນໂຮມລາວນີ້ນະ. ເຈົ້າ. ຊຸບເປີເລ່ກົນ. ອັນນີ້ເປັນເລ່ກົນອັນບໍ່ຖືກຕ້ອງທີ່ສຸດ. ເຈົ້າ. ສະນັ້ນພວກເຮົານີ້ນະ ຈະຕ້ອງຮຽກຮ້ອງໃຫ້ສາກົນ ແລະ ກຸ່ມພາຄີຮ່ວມ 15 ປະເທດນີ້ ບີບຮັດພັກລັດ ເຫັນບໍ່? ເຈົ້າ. ແລ້ວກໍບີບຮັດນະຫວຽດນາມ ໃຫ້ລົງໂທດພວກອັນເກາະຫ້ອຍຢາກໄດ້ອຳນາດຫັ້ນ. ເຈົ້າ. ເຫັນບໍ່? ເຈົ້າ. ບໍ່ໃຫ້ມາຄວບຄຸມລາວອີກຕໍ່ໄປ ແລ້ວກໍບີບຮັດພັກລັດນີ້ ບໍ່ໃຫ້ສວຍໃຊ້ຊ່ອງວ່າງແຂວງແຮກສ່ຽວ ເພື່ອຖ່ວງດຶງການແກ້ໄຂບັນຫາລາວຢ່າງສັນຕິວິທີນີ້ ເຫັນບໍ່? ເຈົ້າ. ຖ້າຫາກພັກລັດຍັງບໍ່ແກ້ໄຂຈັ່ງຊັ້ນ ກໍຂໍໃຫ້ກຸ່ມພາຄີຮ່ວມ 15 ປະເທດ ແລະ ສາກົນຫັ້ນລົງໂທດຕາມ ເຈົ້າ ຄວາມເໝາະສົມ. ເຈົ້າ. ອັນນີ້ຢາກສະເໜີຈັ່ງຊັ້ນລະໄດ໋ ກ່ຽວກັບເລື່ອງວ່າຫວຽດນາມເຂົ້າມາອັນອົບຮົມພະນັກງານພັກລັດນີ້ນະ ເຫັນບໍ່? ເຈົ້າ. ອັນໃດບໍ່ຄັກບໍ່ແນ່ກໍຖາມມາອີກ ເພາະວ່າພວກທ່ານເຫັນເຫດການຕົວຈິງ ວ່າຊັ້ນເຖາະ. ເຈົ້າ. ເຈົ້າ. ໂອເຄ ຂໍຜ່ານໄປ. ຜູ້ນີ້ຕໍ່ມາຂຽນວ່າ ສະພາບການໃນລາວປັດຈຸບັນມີຄວາມເຄັ່ງຮ້ອນວຸ່ນວາຍທີ່ສຸດ. ປະຊາຊົນກໍຖືກໄປຊຸມນຸມບຳລຸງການເມືອງ, ພະນັກງານຕຳຫຼວດກໍມີການບຳລຸງການເມືອງຢູ່ຕາມໝູ່ບ້ານ, ກໍແມ່ນ ປກສ ເວນຍາມຕະຫຼອດ 24 ຊົ່ວໂມງ. ເປັນຫຍັງຈຶ່ງຫຍຸ້ງຍາກຂຸ້ນຂ້ຽວຄັບຂັນແທ້ໆ ຈົນບໍ່ມີເວລາຊອກຢູ່ຫາກິນ? ຂໍໃຫ້ທ່ານໄດ້ອະທິບາຍໃຫ້ໂລ່ງໃຈແດ່. ນັບຖື ແລະ ຮັກແພງມາຍັງທຸກໆທ່ານ. ຂໍຂອບໃຈ. ວ່າຊັ້ນອາຈານ. ກ່ຽວກັບເລື່ອງວ່າສະພາບການຂຸ້ນຂ້ຽວເດືອດຮ້ອນນີ້ນະ ເຫັນບໍ່? ເຈົ້າ. ອັນນີ້ກໍເພາະວ່າພັກລັດຮູ້ດີວ່າວັນສິ້ນສຸດອຳນາດຜະເດັດການພັກດຽວຂອງເພິ່ນຫັ້ນນະ. ເຈົ້າ. ທີ່ໄດ້ຄອງມາຮອດ 38 ປີແລ້ວນີ້ນະ. ເຈົ້າ. ພັກລັດເຮັດທຸກຢ່າງເພື່ອບໍ່ຢາກໃຫ້ອຳນາດນັ້ນຕົກຈາກມືຂອງເພິ່ນໄປກ່ອນກຳນົດການ ເຫັນບໍ່? ເຈົ້າ. ຄືໝາຍຄວາມວ່າຢ້ານປະຊາຊົນ ຢ້ານພະນັກງານພັກລັດຫັ້ນ ຊິໂຕນໜີຈາກເພິ່ນ ວ່າຊັ້ນເຖາະ ເຫັນບໍ່? ເຈົ້າ. ແລ້ວກໍເລີຍຈະຕ້ອງໃຊ້ວິທີການບັງຄັບ ເອົາຄົນມາໂຮມກັນ. ເຈົ້າ. ວິທີຄົນມາໂຮມກັນ ຄັນປະຊາຊົນກໍແມ່ນເອົາມາລວມ, ຄັນທະຫານຕຳຫຼວດກໍຕ້ອງໃຫ້ຮຽນບຳລຸງການເມືອງ ແລ້ວກໍມີການຕຳໜິສົ່ງຂ່າວກັນ ເຫັນບໍ່? ມີການ ເຈົ້າ. ເຈົ້າ. ຈັບຖືກຈັບຜິດກັນແລ້ວ. ຈັບຖືກຈັບຜິດກັນຈັ່ງຊັ້ນແຫຼະ. ເຈົ້າ. ເວົ້າລວມແລ້ວແຫຼະນະ ຄືໝາຍຄວາມວ່າບໍ່ໃຫ້ເຈົ້າໄປໃສ ເຫັນບໍ່? ເຈົ້າ. ບໍ່ໃຫ້ເຈົ້າໄປໃສ ໃຫ້ເຈົ້າຢູ່ໃນຂອບຫັ້ນ. ເຈົ້າ. ພະນັກງານພັກລັດນີ້ນະ ທະຫານ ຕຳຫຼວດບໍ ນອກຈາກວ່າບຳລຸງທິດສະດີການເມືອງ ເຫັນບໍ່ ສ້າງສັງຄົມນິຍົມ ໃຫ້ຮູ້ຈັກອຸດົມການສັງຄົມນິຍົມ ແລ້ວເພິ່ນກໍມີການໃຫ້ຂຽນໃບສຳຫຼວດຫັ້ນນະ. ເຈົ້າ. ໃບສຳຫຼວດ ເຈົ້າ ແລ້ວກໍໃບຕຳໜິສົ່ງຂ່າວກັນ. ວິທີສຳຫຼວດຂອງເພິ່ນຫັ້ນກໍແມ່ນມີສີ່ຫຼັກການ ເຫັນບໍ່? ຈັ່ງໃດແດ່? ຫຼັກການທີໜຶ່ງ ກໍແມ່ນເວົ້າເຖິງເລື່ອງການເມືອງແນວຄິດ. ເຈົ້າ. ສຳຫຼວດດ້ານການເມືອງແນວຄິດ ຄື ເຈົ້າ ໝາຍຄວາມວ່າ ໂອ້ ເຈົ້າຫັ້ນຍັງເຊື່ອໝັ້ນພັກລັດຢູ່ບໍ່? ມີອຸດົມການສັງຄົມນິຍົມຢູ່ບໍ່? ເຫັນບໍ່? ເຈົ້າ ເຈົ້າ. ໃຫ້ເບິ່ງກັນນະ ສຳຫຼວດກັນນະ ເຫັນບໍ່? ເຈົ້າ. ອັນສຳຫຼວດຕົວທີສອງແມ່ນສຳຫຼວດດ້ານການອອກແຮງງານ ເຫັນບໍ່? ວ່າເຈົ້າ ອັນໄປວຽກໄປການບໍ່? ເຫັນບໍ່? ແລ້ວກະຕັ້ງມົກຕັ້ງໃຈເຮັດວຽກບໍ່? ເຈົ້າ. ເຫັນບໍ່? ເຈົ້າ. ອັນເຮັດພໍແຕ່ແລ້ວແນວຄິດບໍ່ສຸມບໍ່? ເພິ່ນວ່າຈັ່ງຊັ້ນເດ້ ຄັນແມ່ນວ່າເຮັດແບບແປະໆບາງໆ ເຫັນບໍ່? ເຈົ້າ ເຈົ້າ. ແລະໂຕທີສາມຫັ້ນແມ່ນເລື່ອງຄວາມສາມັກຄີ. ຄວາມສາມັກຄີນີ້ໝາຍຄວາມວ່າ ຄັນເຈົ້າມີເຂົ້າມີປາ ມີຂອງແຊບຂອງດີກິນຫັ້ນ ເຈົ້າໃຫ້ໝູ່ກິນນຳບໍ່? ເຫັນບໍ່? ຄັນເຈົ້າບໍ່ໃຫ້ໝູ່ກິນນຳຫັ້ນ ກໍຖືວ່າເຈົ້າບໍ່ໃຫ້ຄວາມສາມັກຄີແລ້ວ ເຫັນບໍ່? ເຈົ້າ. ຖ້າວ່າເຈົ້າມີແຕ່ໜ້ອຍດຽວວ່າຊັ້ນ ພໍແຕ່ກິນກັບຄອບກັບຄົວ ກັບລູກກັບເມຍ ເພິ່ນກໍຖືວ່າເຈົ້າມັກນ້ອຍກິນດຽວແລ້ວ ອັນນັ້ນບໍ່ສາມັກຄີໝູ່ແລ້ວ. ເຈົ້າ. ຕີລາຄາໄປຈັ່ງຊັ້ນເດ້. ເຈົ້າ. ໂອ້ຍ ບັດເງິນໃນແບັງເດ້ຊັ້ນອາຈານ ຄືວ່າຫຼາຍຕົວເລກກໍແທ້. ບັດນີ້ດ້ານລະບຽບວິໄນ ແປວ່າເຈົ້າມາປະຊຸມເລື້ອຍໆບໍ່? ເຈົ້າ. ເຈົ້າບໍ່ຂາດການປະຊຸມບໍ່? ເຈົ້າ. ເຈົ້າໄປມາລາຄອບບໍ່? ເຫັນບໍ່? ເຈົ້າ. ຈາກສຳຫຼວດສີ່ຢ່າງນີ້ ເອົາສີ່ຢ່າງເວົ້າຄືນວ່າ ໜຶ່ງ ດ້ານການເມືອງແນວຄິດ. ເຈົ້າ. ສອງ ດ້ານການອອກແຮງງານ. ເຈົ້າ. ສາມ ດ້ານການຄວາມສາມັກຄີ. ເຈົ້າ. ສີ່ ດ້ານລະບຽບວິໄນ. ເຈົ້າ. ຫຼັງຈາກສຳຫຼວດອັນນີ້ກັນແລ້ວ ກໍໃຫ້ຂຽນໃບສຳຫຼວດຕຳໜິສົ່ງຂ່າວ. ການຕຳໜິສົ່ງຂ່າວນີ້ເປັນວິທີໃສ່ໂທດກັນ ຖືວ່າ ເຈົ້າ ຄັນວ່າໂທດທຳມະດາ ເອີ້ນວ່າຕຳໜິສົ່ງຂ່າວ ໂອ້ ເຈົ້າເຮັດອັນນັ້ນບໍ່ຖືກເດີ ເທື່ອໜ້າເຈົ້າຕ້ອງປ່ຽນ ເຫັນບໍ່? ເຈົ້າ ເຈົ້າ. ບັດນີ້ຫຼັງຈາກຕຳໜິສົ່ງຂ່າວແລ້ວຫັ້ນ ຄັນເຮັດຫຼາຍເທື່ອໄປ ກໍມີກ່າວເຕືອນເດ້ບາດນີ້ ເຫັນບໍ່? ກ່າວເຕືອນກໍແປວ່າຫົວໜ້າໝວດ ຫົວໜ້າໝູ່ເອົາເຈົ້າມາສັ່ງສອນແລ້ວ ເຫັນບໍ່? ວິດຈາກນັ້ນແລ້ວກໍແມ່ນ ວິດກ່າວເຕືອນແລ້ວກໍແມ່ນລົງວິໄນເດ້ ເຫັນບໍ່? ລົງວິໄນນີ້ກໍ ໂອ້ຍ ໃສ່ໂທດແລ້ວເວີຍ ເຫັນບໍ່? ເຈົ້າ. ແລ້ວບາດນີ້ຈາກນັ້ນໄປກໍແມ່ນເອົາເຂົ້າຄຸກ ແລ້ວກໍໄປຮຽນຍາວນານ. ອັນນີ້ ເຈົ້າ ອັນນີ້ແມ່ນຮູບການໃສ່ໂທດຂອງເພິ່ນນະ. ເຈົ້າ. ເຫັນບໍ່? ໃສ່ໂທດຄົນທາງອ້ອມ ເຫັນບໍ່? ເຈົ້າ ເຈົ້າ. ຄັນຊິເວົ້າແລ້ວກໍແມ່ນ ອັນນີ້ຄືມາດຕະການ ສະຫຼຸບແລ້ວຫັ້ນນະ ອາທິດໜຶ່ງຫັ້ນຕ້ອງສາມສີ່ມື້ໄປຮ່ວມກອງປະຊຸມນະ ເຫັນບໍ່? ເຈົ້າ. ແປວ່າເຈົ້າບໍ່ມີເວລາໄປທາງໃດໄດ້ແລ້ວ. ເຈົ້າ. ຄັນຊິເວົ້າ ອ້າວ ບາງຄັ້ງກໍສົມມຸດວ່າວັນຈັນລວມຈຸ ເຫັນບໍ່? ເຈົ້າ ເຈົ້າ ເຈົ້າ. ເຈົ້າ ເຈົ້າ. ວັນຄານລວມໝູ່ ເຫັນບໍ່? ເຈົ້າ. ວັນພຸດລວມໝວດ ພຸດວັນພະຫັດຊະ ກໍລວມກອງ ໝາຍຄວາມລວມກອງຮ້ອຍ ລວມໝົດທຸກຄົນ ເຫັນບໍ່? ອ່າຮະ. ສະຫຼຸບແລ້ວໃນທິດໜຶ່ງຫັ້ນ ເຈົ້າບໍ່ໄດ້ໄປໃສນະ ເຫັນບໍ່? ມີແຕ່ສອງສາມມື້ເປັນຂອງເຈົ້າເອງ ເຫັນບໍ່? ເຈົ້າ. ແລະ ເຈົ້າ ນອກຈາກນັ້ນ ເຈົ້າ ກໍຈະຕ້ອງແມ່ນຮຽນການເມືອງຢູ່ຈັ່ງຊັ້ນແຫຼະ. ອັນນີ້ ເຈົ້າ ແມ່ນວິທີການຄຸມຄົນ ເຫັນບໍ່? ເຈົ້າ. ໃສ່ໂທດ ເອົາເຊືອກມັດໂດຍບໍ່ເຫັນເຊືອກວ່າຊັ້ນເຖາະ ເຫັນບໍ່? ເຈົ້າ. ເອົາຄວາມເວົ້າ ເຈົ້າ ມັດເອົາ ເຫັນບໍ່? ເຈົ້າ. ບັດນີ້ວ່າຢູ່ໃນແຕ່ລະໝູ່ບ້ານຫັ້ນກໍມີ ກປສ ເຫັນບໍ່? ເຈົ້າ. ກປສ ຫັ້ນ ເພິ່ນເອີ້ນ ກປສ ບ້ານ ເຫັນບໍ່? ເປັນຜູ້ກວດເວນຍາມ ແລ້ວແບ່ງກັນເປັນຈຸໆນະ. ເຈົ້າ. ຈຸໜຶ່ງສາມຄົນ ແລ້ວກໍມີປືນກະບອກໜຶ່ງ ເຫັນບໍ່? ເຈົ້າ. ມີວອກກີທອກກີນີ້ ເຫັນບໍ່? ອ່າຮະ ອ່າຮະ. ບັດນີ້ຢູ່ ສຳລັບຢູ່ໝູ່ບ້ານສອກຫຼີກຫ່າງໄກຫັ້ນ ກໍແມ່ນມີໂທລະໂຄ່ງ ພໍ່ບ້ານແລ້ວກໍຮ້ອງແລ້ວ ແຕ່ລະມື້ມາກໍຮ້ອງຂ່າວ ໃຫ້ຟັງຂ່າວ ມີອັນນັ້ນອັນນີ້ ຫຼືວ່າຮຽກປະຊຸມບໍ່ ອີ່ຫຍັງໆ ອັນນັ້ນນະ ເຫັນບໍ່? ເຈົ້າ. ອັນນີ້ແມ່ນເປັນວິທີການ. ບັດນີ້ຢາກກັບມາເວົ້າບ່ອນວ່າພັກລັດຫັ້ນຕົກຢູ່ໃນສະພາບວ່າຊ້າງຊິຕາຍທາວເຄືອ ເສືອຊິຕາຍທາວໄມ້ແລ້ວ ເຫັນບໍ່? ເຈົ້າ. ຍ້ອນວ່າສາກົນ ແລະ ກຸ່ມພາຄີຮ່ວມ 15 ປະເທດຫັ້ນ ໄດ້ປ້ອງເພິ່ນລົງສ້າງແລ້ວເດ້ ດຽວນີ້ ເຫັນບໍ່? ນ້ຳຖ້ວມຂຶ້ນຮອດຄໍແລ້ວ ເຫັນບໍ່? ມີແຕ່ວ່າມັນຈະຖ້ວມຕໍ່ໄປອີກ ແມ່ນວ່າເພິ່ນຈະຫຼີກລ່ຽງຈັ່ງໃດກໍຕາມ ເຫັນບໍ່? ເຈົ້າ ເຈົ້າ. ເຫັນບໍ່? ເພາະວ່າໜຶ່ງ ເພິ່ນຍອມຮັບການແກ້ໄຂບັນຫາລາວຮ່ວມກັນກັບພັກເສລີປະຊາທິປະໄຕ ຕາມແນວທາງສັນຕິວິທີແລ້ວ. ເຈົ້າ. ໂດຍໃຫ້ມີການເລືອກຕັ້ງເອົາພັກໃນປີ 2014 ຫຼືວ່າຈະຮຽກຮ້ອງເອົາພັກເສລີປະຊາທິປະໄຕນີ້ເຂົ້າໄປລົມກັນໂລດ ເຫັນບໍ່? ເຈົ້າ. ແທນທີ່ຈະມີການເລືອກຕັ້ງ ເຫັນບໍ່? ເຈົ້າ. ໜຶ່ງໃນສອງນີ້ເພິ່ນຈະຕ້ອງເລືອກເອົາເດ້ ເຫັນບໍ່? ສອງມາ ເພິ່ນຕ້ອງປະຕິບັດຕາມແຜນປອງດອງຊາດທີ່ໄດ້ຕົກລົງກັນຢູ່ໃນກອງປະຊຸມອາຊຽນແລ້ວຫັ້ນນະ. ເຈົ້າ. ແລ້ວກະທີ່ວ່າໃຫ້ມີການເຄົາລົບຕໍ່ສິດທິເສລີພາບຂອງປະຊາຊົນ. ເຈົ້າ. ໃນການເລືອກຕັ້ງເອົາລະບອບການເມືອງ ເສດຖະກິດ ສັງຄົມ ເຫັນບໍ່? ເຈົ້າ. ອັນນີ້ເພິ່ນຮັບມາໝົດແລ້ວ. ສອງ ອັນສຳຄັນແມ່ນກອງປະຊຸມຄັ້ງນີ້ໄດ້ຕົກລົງກັນວ່າຈະສືບຕໍ່ນັບຖືສິດຂອງປະຊາຊົນໃນການເລືອກລະບອບການເມືອງ, ເສດຖະກິດ, ສັງຄົມຂອງຕົນ. ສະນັ້ນລະ ພັກລັດດຽວນີ້ນີ້ນະ ຈະກ້າງຕໍ່ຫວຽດນາມກໍບໍ່ໄດ້ແຫຼະ ເພາະວ່າຫວຽດນາມມັນໄປເປັນມິດທີ່ດີ ເປັນຄູ່ຄ້າທີ່ສຳຄັນກັບສະຫະລັດແລ້ວ ເຫັນບໍ່? ເຈົ້າ ເຈົ້າ. ອັນນີ້ຄືເຫດຜົນໃຫຍ່ໆທີ່ວ່າພັກລັດນີ້ຮ້ອນຮົນທີ່ສຸດ ເຫັນບໍ່? ເຈົ້າ. ເພາະວ່າເພິ່ນຈະຄວບຄຸມອີ່ຫຍັງກໍບໍ່ໄດ້ແລ້ວ. ດຽວນີ້ນີ້ເພິ່ນຄວບຄຸມໝົດທຸກໝູ່ບ້ານວ່າຊັ້ນເຖາະ ໃຫ້ຢູ່ໃນກອງອຳນາດແບບດຽວກັນນີ້ແຫຼະວ່າຊັ້ນ. ເຈົ້າ. ຄັນຊິເວົ້າແລ້ວ ທຸກໝູ່ບ້ານໃນທົ່ວປະເທດມັນກໍມີຢູ່ 8654 ໝູ່ບ້ານ ເຫັນບໍ່? ເຈົ້າ. ໃນຈຳນວນ 17 ແຂວງ ແລະກໍໃນຈຳນວນ 143 ຕົວເມືອງ ອັນນີ້ ເຈົ້າ ພັກລັດ ເຈົ້າ ຄຸມໝົດ ເຫັນບໍ່? ເຈົ້າ. ແຕ່ການຄວບຄຸມປະຊາຊົນດ້ວຍອາວຸດ ດ້ວຍຄວາມຮ້າຍແຮງຈັ່ງຊີ້ນີ້ນະ ເຫັນບໍ່? ເຈົ້າ. ກໍຍິ່ງເຮັດໃຫ້ສາກົນຫັ້ນໄດ້ເຫັນຄວາມໂຫດຮ້າຍຂອງເພິ່ນເດ້ ເຫັນບໍ່? ເຈົ້າ. ເຫັນບໍ່? ແລະພວກເຮົາກໍຈະຕ້ອງສະເໜີໃຫ້ກຸ່ມສາກົນຫັ້ນຮູ້ຈັກຄືກັນ ວ່າແທນທີ່ວ່າພັກລັດຫັ້ນຄວນຈະສ້າງບັນຍາກາດແຫ່ງຄວາມປອງດອງຊາດ ຊ້ຳພັດມາບີບຮັດປະຊາຊົນ ໃຫ້ ເຈົ້າ ເຮັດໃຫ້ລາວໃນລາວນອກນີ້ເປັນສັດຕູກັນອີກ ເຫັນບໍ່? ເຈົ້າ. ອັນນີ້ນີ້ ເຈົ້າ ບໍ່ຖືກຕ້ອງ. ເຈົ້າ. ໂອເຄ ແລະຕໍ່ໄປ ຜູ້ທີ່ຖາມມາວ່າ ທ່ານ ຈຸດມະລີ ໄຊຍະສອນ ປະທານປະເທດ ໄປຢ້ຽມຢາມ ສປ ຈີນ ຄັ້ງນີ້ ຜູ້ບາງຄົນກໍວ່າໄປຢືມເງິນມາເຮັດທາງລົດໄຟຄວາມໄວສູງ, ຜູ້ລາງຄົນຊ້ຳພັດເວົ້າວ່າໄປຂໍການຊ່ວຍເຫຼືອດ້ານການທະຫານ ເພາະຫວຽດນາມກໍໄປເປັນເພື່ອນມິດກັບສະຫະລັດແລ້ວ. ຢາກຖາມປະທານພັກເສລີປະຊາທິປະໄຕວ່າມີຄວາມເຫັນຈັ່ງໃດນໍ? ວ່າຈັ່ງຊັ້ນອາຈານ. ກ່ຽວກັບເລື່ອງນີ້ນີ້ນະ ເບິ່ງແລ້ວຫັ້ນນະ ຄວາມເຫັນທີ່ວ່າຈະໄປຢືມເງິນມາເຮັດທາງລົດໄຟບໍ? ເຈົ້າ. ຫຼືວ່າຈະໄປຂໍການຊ່ວຍເຫຼືອທາງທະຫານນີ້ ເຈົ້າ. ບະ ມີເປີເຊັນໜ້ອຍທີ່ສຸດລະເວີຍ ເຫັນບໍ່? ເຈົ້າ. ເພາະສະພາບການດຽວນີ້ນີ້ນະ ມັນຢູ່ໃນຊ່ວງປັບແກ້ການຫັນປ່ຽນຈາກອຳນາດຜະເດັດການໄປສູ່ເສລີປະຊາທິປະໄຕ. ເຈົ້າ ເຈົ້າ ເຈົ້າ. ສະພາບການຂອງລາວນີ້ບໍ່ຢູ່ໃນບັນຍາກາດແຫ່ງການລົງທຶນ. ເຈົ້າ. ທະນາຄານຕ່າງໆທີ່ປ່ອຍເງິນກູ້ໃຫ້ນັກລົງທຶນໃນລາວມາທຳທຸລະກິດຕ່າງໆໃນລາວຫັ້ນນະ ປັດຈຸບັນນີ້ນະ ເຈົ້າ. ກໍມືກ່າຍໜ້າຜາກເຈັບຫົວແລ້ວເດ້ ເຫັນບໍ່? ເຈົ້າ ເຈົ້າ. ແລະກໍບໍ່ແມ່ນສະພາບທີ່ຈະທຳສົງຄາມ ເຫັນບໍ່? ເຈົ້າ. ເຖິງແມ່ນວ່າ ສປປ ລາວຫັ້ນນະ ໄດ້ພັດທະນາຄວາມສຳພັນອັນດີກັບ ສປ ຈີນ ໄປເຖິງການຮ່ວມມືທາງທະຫານ ເຈົ້າ. ກໍຄົງຈະເປັນການຊ່ວຍເຫຼືອເລັກໆນ້ອຍໆ ໃນດ້ານເຄື່ອງນຸ່ງຫົ່ມບໍ ເຈົ້າ ໃນດ້ານຢາປົວພະຍາດບໍ ເຈົ້າ ແຕ່ບໍ່ແມ່ນດ້ານອາວຸດສົງຄາມ ເພາະ ສປ ຈີນ ບໍ່ມີນະໂຍບາຍທຳສົງຄາມ ແລະ ກໍບໍ່ຕ້ອງການໃຫ້ມີສອງລາວ, ລາວໃນລາວນອກນີ້ ສປ ຈີນ ບໍ່ມີນະໂຍບາຍ. ເຈົ້າ ສປ ຈີນ ຕ້ອງການໃຫ້ລາວເປັນອັນໜຶ່ງອັນດຽວ. ເຈົ້າ ໂອເຄ ແລະ ສປ ຈີນ ເອງກໍປະຕິບັດນະໂຍບາຍສັນຕິວິທີໃນການທ້ອນໂຮມປະເທດຈີນ ເຫັນບໍ່? ອັນນີ້ ເຈົ້າ ທັດສະນະໃຫຍ່ໆ ຢາກໃຫ້ເຫັນຈັ່ງຊັ້ນ ກ່ຽວກັບ ເຈົ້າ ເລື່ອງວ່າເປີເຊັນຫັ້ນນະ ເຫັນບໍ່? ທີ່ວ່າສອງທ່ານທີ່ມີຄວາມເຫັນອັນນັ້ນຫັ້ນນະ. ເຈົ້າ ບັດນີ້ເຮົາເຫັນວ່າສິ່ງທີ່ແນ່ນອນທີ່ສຸດນີ້ນະ ການໄປຈີນຂອງປະທານປະເທດ ກໍຄືການໄປຂໍຄວາມເຫັນໃຈ ເຫັນບໍ່? ຂໍໃຫ້ຈີນ ເຈົ້າ ຊ່ວຍບໍ່ໃຫ້ນ້ຳຖ້ວມຮູດັງ ເຫັນບໍ່? ເຈົ້າ ໄດ້ວ່າຊັ້ນ ຄືໝາຍຄວາມວ່າ ດຽວນີ້ນີ້ນະ ສປປ ລາວ ນີ້ຖືກສາກົນ ແລະ ກຸ່ມພາຄີຮ່ວມ 15 ປະເທດນີ້ ໄດ້ປ້ອງລົງສາງແລ້ວເດ້ ເຫັນບໍ່? ເຈົ້າ ເຈົ້າ ໂອ້ ໂອ້ ນ້ຳຖ້ວມຮອດຄໍແລ້ວ ເຫັນບໍ່? ເຈົ້າ ຖ້າຫາກພັກລັດນີ້ຍັງຫຼົບຫຼີກແກ້ຕົວ ບໍ່ປະຕິບັດຕາມແຜນປອງດອງຊາດ ຕາມແນວທາງສັນຕິວິທີທີ່ ສປປ ລາວ ຮັບເງື່ອນໄຂມາແລ້ວ ຄືຕ້ອງຮຽກຮ້ອງພັກເສລີປະຊາທິປະໄຕມາລວມກັນ ຫຼື ຈະໃຫ້ມີການເລືອກຕັ້ງເອົາພັກໃນປີ 2014 ຕາມທີ່ສາກົນໄດ້ກຳນົດໄວ້ແລ້ວນັ້ນ ເຈົ້າ ພັກລັດຈະຕ້ອງຕົກເປັນຜູ້ຕ້ອງຫາທາງການເມືອງ ເຈົ້າ ຕ້ອງຖືກດຳເນີນຄະດີຈາກສານນານາຊາດ ເຫັນບໍ່? ເຈົ້າ ພຽງຕັ້ງແຕ່ເອົາບັນຫາການລັກພາຕົວທ່ານສົມບັດ ສົມພອນ ເຈົ້າ ບັນຫາການສໍ້ໂກງເອົາການຊ່ວຍເຫຼືອຕ່າງປະເທດ 20 ຫາ 25 ເປີເຊັນ ເຈົ້າ ບັນຫາການຄ້າມະນຸດ ຄ້າຢາເສບຕິດນີ້ຂຶ້ນມາເວົ້າ ເຈົ້າ ພັກລັດນີ້ກໍຈະມີຜູ້ຖືກຄຸກ ກໍຈະມີຜູ້ດຳເນີນຄະດີແລ້ວ ເຫັນບໍ່? ເຈົ້າ ເຈົ້າ ພັກລັດນີ້ຕ້ອງເລືອກເອົາ ລະຫວ່າງສ້າງຄວາມປອງດອງຊາດກັບພວກເຮົາ ຫຼື ຈະເອົາດຳເນີນຄະດີ ເຫັນບໍ່? ເຈົ້າ ເຮົາຈະກັບມາເວົ້າຕື່ມບ່ອນວ່າ ໄປຂໍຄວາມເຫັນໃຈ ຂໍໃຫ້ຈີນຊ່ວຍບໍ່ໃຫ້ນ້ຳຖ້ວມດັງຕົນໃດນີ້ນະ ເຈົ້າ ຄືໝາຍຄວາມວ່າ ເຈົ້າ ອະທິບາຍ ຄືໝາຍຄວາມວ່າ ເມື່ອເວລາເຂົ້າໂຮມກັນແລ້ວຫັ້ນນະ ເຈົ້າ ບໍ່ໃຫ້ມີການແກ້ແຄ້ນ ປາບປາມກັນ ຄືກັນກັບເພິ່ນເຮັດກັບພວກວຽງຈັນເກົ່າແຕ່ກີ້ຫັ້ນນະ ເຈົ້າ ເຫັນບໍ່? ເຈົ້າ ອັນນີ້ເພິ່ນຢ້ານເດ້ ເຫັນບໍ່? ເຈົ້າ ຍ້ອນວ່າພັກລັດຫັ້ນນະ ຖືວ່າພວກຫັນປ່ຽນໂດຍສັນຕິຫັ້ນ ແມ່ນລູກແຫຼ້ງຕີນມືຈັກກະພັດອາເມລິກາ ເຈົ້າ ແມ່ນພວກຄົນບໍ່ດີ ວ່າຊັ້ນເດ້ ເຈົ້າ ສະນັ້ນຈຶ່ງໄປຂໍຄວາມເຫັນໃຈຈາກ ສປ ຈີນ ເຈົ້າ ທີ່ເປັນປະເທດໃຫຍ່ ເຫັນບໍ່? ທີ່ເຫັນວ່າມີນ້ຳໜັກກ້ຳເກິ່ງ ພໍໂອ້ລົມກັນໄດ້ກັບສະຫະລັດ ເຫັນບໍ່? ເຈົ້າ ເຫັນບໍ່? ເຈົ້າ ແຕ່ອັນນີ້ນີ້ນະ ມັນກໍເປັນການເຂົ້າໃຈທີ່ຜິດພາດທີ່ສຸດຂອງພັກລັດແລ້ວ ຂອງປະທານປະເທດແລ້ວ ເພາະພວກເຮົາຫັ້ນນະ ບໍ່ແມ່ນເປັນລູກແຫຼ້ງຕີນມືຂອງຜູ້ໃດ ພວກເຮົາເປັນປະຊາຊົນລາວທີ່ຖືກຕັດສິດທິເສລີພາບ ເຈົ້າ ຕໍ່ສູ້ເອົາສິດທິເສລີພາບທີ່ພັກລັດປຸ້ນຈີ້ເອົາໄປນັ້ນ ຄືນມາໃຫ້ປະຊາຊົນລາວທັງຊາດ ຕາມແນວທາງສັນຕິວິທີ ແລະກໍມີນະໂຍບາຍບໍ່ເວົ້າເລື່ອງເກົ່າເລົ່າເລື່ອງຫຼັງນະ ສິ່ງທີ່ແລ້ວແລ້ວກໍແລ້ວໄປ ມັນກາຍເປັນເລື່ອງອະດີດແລ້ວ ເປັນເລື່ອງປະຫວັດສາດແລ້ວ ເຫັນບໍ່? ເຈົ້າ ລາວສອງຝ່າຍນີ້ພ້ອມກັນເປີດປະຫວັດສາດໜ້າໃໝ່ ເຫັນບໍ່? ພ້ອມກັນສ້າງສາພັດທະນາປະເທດຊາດ ເຮັດໃຫ້ຄົນລາວທີ່ເປັນເຈົ້າຂອງປະເທດຊາດນີ້ ໄດ້ກາຍເປັນເຈົ້າຂອງປະເທດຊາດທີ່ແທ້ຈິງ ເຈົ້າ ເຈົ້າ ລັດຖະບານກໍເປັນພຽງແຕ່ຜູ້ຮັບໃຊ້ຜົນປະໂຫຍດຂອງຊາດຂອງປະຊາຊົນເທົ່ານັ້ນ ເຈົ້າ ຖ້າລັດຖະບານບໍ່ດີ ປະຊາຊົນກໍມີສິດປ່ຽນລັດຖະບານນັ້ນໄດ້ ເຈົ້າ ອັນນີ້ຢາກໃຫ້ທັດສະນະຈັ່ງຊັ້ນແຫຼະໄດ໋ ກ່ຽວກັບເລື່ອງ ຖືວ່າລັດຖະບານມາແລ້ວກໍໄປ ແຕ່ປະຊາຊົນມັນຕ້ອງຢູ່ຄົງເດີມ ຕ້ອງຢູ່ຄົງເດີມ ເພາະເປັນເຈົ້າຂອງປະເທດຊາດ ເຫັນບໍ່? ເຈົ້າ ສະນັ້ນຢາກໃຫ້ທັດສະນະຈັ່ງຊີ້ ກ່ຽວກັບເລື່ອງວ່າທ່ານຈຸມມະລີ ປະທານປະເທດຫັ້ນ ໄປຈີນເຮັດຫຍັງ? ເຈົ້າ ອັນຢາກຕອບເທົ່ານີ້ແຫຼະເນາະ ເຈົ້າ ຂໍຂອບໃຈ ເຈົ້າ ກໍຂໍຂອບໃຈນຳອາຈານຄືກັນ ເວລາຂອງເຮົາກໍໄດ້ລ່ວງເລີຍມາສົມຄວນ. ສຳລັບວັນນີ້ ລາຍການເຣດິໂອອອນລາຍຂອງພວກເຮົາ ປະຊາຊົນເສລີປະຊາທິປະໄຕລາວ ໂດຍແມ່ນຂ້າພະເຈົ້າ ສົມພອນ ສາຍເສດົນ ເປັນຜູ້ດຳເນີນລາຍການ ກໍຕ້ອງຂໍຂອບອົກຂອບໃຈນຳທຸກໆທ່ານ ທຸກໆຄຳຖາມທີ່ສົ່ງເຂົ້າມາເນາະ ເນາະ. ຕາມເຄີຍເນາະ ເນາະ ສົ່ງເຂົ້າມາເລື້ອຍໆ ໄດ້ເອົາຄຳຖາມຂອງທ່ານມາອ່ານຫຼືບໍ່ ເປັນຫຍັງກໍຕາມ ແຕ່ທາງການຕໍ່ສູ້ນີ້ແມ່ນເພື່ອຄົນລາວທຸກໆທ່ານ ທ່ານໃດມີໂອກາດຂຽນເຂົ້າມາ ກໍຂຽນເຂົ້າມາໃຫ້ພວກເຮົາໄດ້ມີຄວາມຮູ້ນຳທ່ານໄປພ້ອມໆກັນເນາະ. ພ້ອມດຽວກັນນີ້ ກໍຂໍໃຫ້ທຸກໆທ່ານຈົ່ງປະສົບແຕ່ຄວາມສຸກຄວາມຈະເລີນ. ໂອກາດໜ້າພົບກັນ.